ສະບາຍດີທຸກຄົນ, ມື້ນີ້ມີແນວຊິມາແບ່ງປັນອີກ ຄືໜັງສືສັ່ງສິນໄຊ ຊຶ່ງເປັນວັນນະຄະດີຄຳກອນຊັ້ນຍອດຂອງລາວ, ແຕ່ງໂດຍ ປູ່ປາງຄຳ ນັກປະພັນເອກແຫ່ງກຸງສີສັດຕະນາກຄະນະຫຸດ ຕັ້ງແຕ່ສະໄໝປີ ພ.ສ. 2193 ກົງກັບປີ ຄ.ສ. 1650 ພຸ້ນແຫຼະ, ແຕ່ປູ່ຂອງເຮົາກໍບໍ່ທັນເກີດດອກຕອນນັ້ນ. ເພິ່ນຂຽນໄວ້ເປັນຕົວໜັງສືທຳ, ແລ້ວຕໍ່ມາເມື່ອປີ ພ.ສ. 2512 ກົງກັບປີ ຄ.ສ. 1969 ທ່ານມະຫາສິລາ ວິລະວົງ ເພິ່ນກະໄດ້ນຳມາກວດທານ ແລ້ວກະຈັດພິມເປັນປຶ້ມ ຊຶ່ງເປັນຕົວໜັງສືລາວເຮົານີ້ແຫຼະຕອນນັ້ນ ແລະ ຕໍ່ມາກະມີຜູ້ນຳມາເຜີຍແຜ່ດ້ວຍວິທີຖ່າຍຮູບເອົາເທື່ອລະໜ້າ ເທື່ອລະໜ້າ ແລ້ວກະນຳມາໂພສລົງໃນອິນເຕີເນັດ. ບາງທ່ານກະພິມເອົາໃໝ່, ພິມເອົາໃໝ່ ແລ້ວກະບັນທຶກເປັນໄຟລ໌ຮູບ ແລ້ວກະເອົາມາໂພສລົງ. ບາດນີ້ເຮົາຜູ້ຕ້ອງການຢາກສຶກສານີ້ກະຄົ້ນຫາໃນເນັດຍາກ ຍາກເລີຍ. ທີ່ໄດ້ມານີ້ກະຍ້ອນວ່າໝູ່ແບ່ງປັນມາໃຫ້, ສົ່ງມາໃຫ້ທາງເມັດເຊັນເຈີ. ແຕ່ວ່າເພິ່ນພິມຫັ້ນນະ ເປັນພາສາລາວໃນປັດຈຸບັນ. ພິມຕາມເວົ້າ, ຂຽນຕາມເວົ້າ, ເວົ້າຕາມຂຽນ, ອ່ານຕາມຂຽນ, ອ່ານຕາມພິມ ແບບນັ້ນນະ. ຊຶ່ງຜູ້ຂ້ານີ້ກະເຄີຍສຶກສາຕົວໜັງສືທຳມາ, ເຄີຍສຶກສາຕົວໜັງສືລາວ, ໄວຍາກອນລາວມາ ກະບໍ່ໜ້ອຍ. ແຕ່ວ່າມາອ່ານໜັງສືສັ່ງສິນໄຊນີ້ ມີຫຼາຍຄຳກະອ່ານໄປງົງໄປ, ແປວ່າຫຍັງນໍ? ຄົ້ນຫາຄຳແປ, ຄົ້ນຫາຄຳອະທິບາຍ ກະສຸດແສນຍາກ. ປານວ່າສືບຄະດີອຳພາງກະບໍ່ປານ. ໂອ້ຍ ວ່າ ກະເລີຍເກີດແນວຄວາມຄິດວ່າ ຢາກຈັດເຮັດເປັນຄຳເຄົ້າຄຳເດີມ ສັບເດີມໄວ້ ອະນຸລັກໄວ້ ເພື່ອໃຫ້ຄົນລຸ້ນລູກລຸ້ນຫຼານນີ້ນະ ເມື່ອເຫັນແລ້ວກະໃຫ້ໄດ້ຮູ້ເຄົ້າເດີມສັບເດີມວ່າຂຽນແນວໃດ ອ່ານແນວໃດ ສະກົດແນວໃດຫັ້ນນະ. ອີກຢ່າງໜຶ່ງກະຈະເປັນການງ່າຍໃນການຄົ້ນຫາວ່າຄຳນີ້ມີຄວາມໝາຍວ່າແນວໃດ, ທີ່ມານະມາຈາກໃສ ຈັ່ງຊັ້ນນາ. ກະເລີຍເລີ່ມທຳການພິມຕັ້ງແຕ່ປີ 2018 ຄ່ອຍພິມໄປ ຄົ້ນຫາຄຳສັບໄປນຳ. ຄຳນີ້ເດີມສະກົດແນວໃດ? ມີຄວາມໝາຍວ່າແນວໃດ? ມາຈາກພາສາຫຍັງ? ບາລີບໍ ຫຼື ສັນສະກຣິດ? ພິມມາເລື້ອຍໆ ໄດ້ມື້ລະໜ້າສອງໜ້າ ຈົນມາຮອດປີ 2022 ລວມໄລຍະເວລາກໍ 4 ປີ ຈັ່ງພິມແລ້ວ ຈັດໃສ່ເຈ້ຍຂະໜາດ A5 ກໍພໍດີໄດ້ 423 ໜ້າ. ບໍ່ໄດ້ງ່າຍປານໃດ. ພິມແລ້ວ ແລ້ວກໍມານັ່ງອ່ານທົບທວນກວດແກ້ຫຼາຍຮອບຫຼາຍລົບ ຢ້ານວ່າມີຄຳທີ່ພິມຜິດ ສະກົດຜິດຫຼືບໍ່. ແລ້ວບາດນີ້ກໍຢາກເອົາມາແບ່ງປັນໃຫ້ທຸກຄົນ ໃຫ້ລູກໃຫ້ຫຼານໄດ້ເກັບກຳໄວ້ ຮັກສາໄວ້ສືບຕໍ່ໄປ. ອັນນີ້ແມ່ນມູນມັງມໍລະດົກຂອງລາວເຮົາ. ຊິປະລິງດາວໂຫຼດໄວ້ໃຫ້ໃນລຸ່ມວິດີໂອນີ້ແຫຼະ ຄືເກົ່າແຫຼະ ເຂົ້າມາດາວໂຫຼດເອົາ. ຖ້າວ່າມີບ່ອນໃດຫາກຜິດພາດໃນນີ້ ກໍຕ້ອງຂໍອະໄພນຳບັນດາທ່ານນັກປາດອາຈານ ທ່ານຜູ້ຮູ້ທັງຫຼາຍມາ ນະ ທີ່ນີ້ດ້ວຍ. ບໍ່ພຽງແຕ່ເທົ່ານີ້ເດ້ ຜູ້ຂ້າກຳລັງຈັດທຳເປັນຕົວໜັງສືທຳອີກກໍມີ, ກຳລັງເຮັດຢູ່ດຽວນີ້. ເຮັດແບບສະບັບໃບລານຫັ້ນນະ ທີ່ເຄີຍໄດ້ອ່ານ ເຄີຍໄດ້ເທດແຕ່ກີ້ ແຕ່ເຂົາບວດຫັ້ນນະ ແບບນີ້ແຫຼະ. ແຕ່ວ່າກໍບໍ່ຮູ້ວ່າມື້ໃດຈັ່ງຊິແລ້ວ ຫາກໍເລີ່ມເຮັດ ຫາກໍເລີ່ມພິມ. ກໍຊິຂໍລາຄລິບນີ້ກັນສ່ຳນີ້ສາກ່ອນ. ຂໍຂອບອົກຂອບໃຈຫຼາຍໆ ນຳທຸກທ່ານທີ່ເຂົ້າມາຟັງ ເຂົ້າມາຊົມເນາະ. ຂໍຂອບໃຈ.